ວັນທີ 9 ມັງກອນ 2026 ວິທະຍາຄານເຕັກນິກການທະຫານ ໄດ້ປິດຂະບວນການແຂ່ງຂັນກິລາມວນຊົນ ແລະ ກິລາອົງການຈັດຕັ້ງມະຫາຊົນ ຄຳນຳຮັບຕ້ອນສາມວັນປະຫວັດສາດຂອງຊາດ ໂດຍການເປັນປະທານກ່າວປິດຂອງສະຫາຍ ພົນຈັດຕະວາ ປະລິນຍາເອກ ຟອງສະໝຸດ ພົນທິລາດ ຫົວໜ້າການທະຫານ ວິທະຍາຄານເຕັກນິກການທະຫານ ພ້ອມດ້ວຍຄະນະພັກຄະນະອຳນວຍການ, ມີຄະນະຫ້ອງ, ຄະນະວິຊາ, ກອງພັນນັກສຶກສາ, ສູນຝຶກຫັດທົດລອງ ແລະ ບັນດານັກກິລາທີ່ມາຈາກບັນດາອົງການ, ກົມກອງຕ່າງໆ ໃນທົ່ວວິທະຍາຄານເຕັກນິກການທະຫານເຂົ້າຮ່ວມຢ່າງພ້ອມພຽງ. ສະຫາຍພັນເອກ ສຸດໃຈ ລືໄຊສົມບັດ ຫົວໜ້າຫ້ອງອົບຮົມ ວິທະຍາຄານເຕັກນິກການທະຫານ ໄດ້ຂຶ້ນສະຫຼຸບຜົນການເຄື່ອນໄຫວກິລາມວນຊົນ ແລະ ກິລາອົງການຈັດຕັ້ງມະຫາຊົນ ທົ່ວວິທະຍາຄານເຕັກນິກການທະຫານ, ເຊິ່ງນັບແຕ່ມື້ເລີ່ມຕົ້ນແຂ່ງຂັນຕັ້ງແຕ່ເດືອນມີນາ ປີ 2025 ເປັນຕົ້ນມາ, ກິລາທີ່ນຳມາແຂ່ງຂັນໃນຄັ້ງນີ້ ມີກິລາບານເຕະ, ບານສົ່ງ, ກະຕໍ້ຫວາຍ, ເປຕັງ ແລະ ກິລາດຶງເຊືອກ, ເຊິ່ງທີມນັກກິລາທີ່ສາມາດຍາດໄດ້ລາງວັນປະເພດ 1 ກິລາບານເຕະ, ພາກສ່ວນພະນັກງານອົງການ ໄດ້ແກ່ຄະນະວິຊາຄູຍຸດໂທ ບວກຄະນະວິຊາວິທະຍາສາດພື້ນຖານ, ປະເພດ 2 ໄດ້ແກ່ຫ້ອງບໍລິຫານ ບວກຫ້ອງອົບຮົມ, ປະເພດ 3 ສູນຝຶກຫັດທົດລອງ. ກິລາບານເຕະ ພາກສ່ວນນັກສຶກສາປະເພດ 1 ໄດ້ແກ່ກອງຮ້ອຍ 3 ກອງພັນທີ 1, ປະເພດ 2 ກອງຮ້ອຍທີ 1 ກອງພັນທີ 1, ປະເພດ 3 ກອງຮ້ອຍທີ 1 ກອງພັນທີ 2. ກິລາບານສົ່ງປະເພດ 1 ພາກສ່ວນພະນັກງານອົງການໄດ້ແກ່ສູນຝຶກຫັດທົດລອງ, ປະເພດ 2 ຄູຍຸດໂທ ບວກຄູວິທະຍາສາດພື້ນຖານ, ປະເພດ 3 ຫ້ອງພະລາທິການ ບວກຫ້ອງເຕັກນິກ. ພາກສ່ວນນັກສຶກສາປະເພດ 1 ກອງຮ້ອຍທີ 1 ກອງພັນທີ 2, ປະເພດ 2 ກອງຮ້ອຍ 1 ກອງພັນທີ 1, ປະເພດ 3 ກອງຮ້ອຍ 3 ກອງພັນທີ 1. ພາກສ່ວນສະຫະພັນແມ່ຍິງປະເພດ 1 ສະຫະພັນແມ່ຍິງຫ້ອງການເມືອງ ບວກຫ້ອງວິທະຍາສາດ, ປະເພດ 2 ສະຫະພັນແມ່ຍິງຫ້ອງພະລາທິການ ບວກຫ້ອງເຕັກນິກ, ປະເພດ 3 ສະຫະພັນແມ່ຍິງຄະນະວິຊາຄູ. ກິລາບານສົ່ງພາກສ່ວນອົງການຈັດຕັ້ງມະຫາຊົນ ປະເພດ 1 ຊາວໜຸ່ມຄະນະບໍລິຫານວິຊາຄູ, ປະເພດ 2 ຊາວໜຸ່ມຄະນະບໍລິຫານສຳນັກງານ, ປະເພດ 3 ຄະນະບໍລິຫານງານຊາວໜຸ່ມຫ້ອງພະລາທິການ, ສະຫະພັນແມ່ຍິງປະເພດ 1 ສະຫະພັນແມ່ຍິງໜ່ວຍຫ້ອງການເມືອງ, ປະເພດ 2 ສະຫະພັນແມ່ຍິງໜ່ວຍເສນາຮັກບວກຜະລິດ, ປະເພດ 3 ສະຫະພັນແມ່ຍິງໜ່ວຍປຸງແຕ່ງ. ກິລາກະຕໍ້ຫວາຍປະເພດ 1 ພາກສ່ວນພະນັກງານອົງການໄດ້ແກ່ສູນຝຶກຫັດທົດລອງ, ປະເພດ 2 ຄະນະວິຊາຄູການເມືອງ ບວກຄະນະວິຊາຄູການທະຫານ, ປະເພດ 3 ກອງພັນທີ 1 ບວກກອງພັນທີ 2. ພາກສ່ວນນັກສຶກສາປະເພດ 1 ກອງຮ້ອຍ 3 ກອງພັນທີ 1, ປະເພດ 2 ກອງຮ້ອຍ 1 ກອງພັນທີ 1, ປະເພດ 3 ກອງຮ້ອຍ 1 ກອງພັນທີ 2. ກິລາເປຕັງພາກສ່ວນພະນັກງານອົງການ ປະເພດ 1 ຫ້ອງພະລາທິການ ບວກຫ້ອງເຕັກນິກ, ປະເພດ 2 ຄະນະວິຊາຄູການເມືອງ ບວກຄະນະວິຊາຄູການທະຫານ, ປະເພດ 3 ຄະນະວິຊາຄູລົດໂອໂຕ້ ບວກຄະນະວິຊາຄູລົດຕັ່ງ ແລະ ຄະນະວິຊາຄູພື້ນຖານວິຊາສະເພາະ. ພາກສ່ວນສະຫະພັນແມ່ຍິງປະເພດ 1 ສະຫະພັນແມ່ຍິງຫ້ອງພະລາທິການ ບວກຫ້ອງເຕັກນິກ, ປະເພດ 2 ຫ້ອງວິທະຍາສາດ, ປະເພດ 3 ສະຫະພັນແມ່ຍິງຄະນະວິຊາຄູ. ພາກສ່ວນອົງການຈັດຕັ້ງມະຫາຊົນຊາວໜຸ່ມປະເພດ 1 ຄະນະບໍລິຫານງານຊາວໜຸ່ມວິຊາຄູ, ປະເພດ 2 ຄະນະບໍລິຫານງານຊາວໜຸ່ມຫ້ອງພະລາທິການ, ປະເພດ 3 ຄະນະໜ່ວຍຊາວໜຸ່ມກອງພັນທີ 1, ສະຫະພັນແມ່ຍິງປະເພດ 1 ສະຫະພັນແມ່ຍິງໜ່ວຍປຸງແຕ່ງ, ປະເພດ 2 ສະຫະພັນແມ່ຍິງໜ່ວຍເສນາຮັກ, ປະເພດ 3 ສະຫະພັນແມ່ຍິງໜ່ວຍຄະນະວິຊາຄູ. ກິລາດຶງເຊືອກ ພາກສ່ວນອົງການຈັດຕັ້ງມະຫາຊົນຊາວໜຸ່ມ ປະເພດ 1 ຄະນະບໍລິຫານງານຊາວໜຸ່ມສຳນັກງານ, ປະເພດ 2 ຄະນະບໍລິຫານງານຊາວໜຸ່ມຄູ, ປະເພດ 3 ຄະນະບໍລິຫານງານຊາວໜຸ່ມຫ້ອງພະລາທິການ, ສະຫະພັນແມ່ຍິງປະເພດ 1 ສະຫະພັນແມ່ຍິງໜ່ວຍຫ້ອງການເມືອງ, ປະເພດ 2 ສະຫະພັນແມ່ຍິງຄະນະວິຊາຄູ, ປະເພດ 3 ສະຫະພັນແມ່ຍິງໜ່ວຍເສນາຮັກບວກໜ່ວຍຜະລິດ. ໃນພິທີຍັງໄດ້ມີການມອບຂອງຂວັນລາງວັນຢ່າງຟົດຟື້ນ.